ສະຫວັດດີຕອນເຊົ້າວັນສຸກເດີພີ່ນ້ອງເດີ ບັນຍາກາດຍາມມື້ເຊົ້າ ຕອນເຊົ້າວັນສຸກເດີພີ່ນ້ອງເດີ ເພື່ອນໆຊາວລາວ ແລະ ປະເທດໄທ ຕ່າງປະເທດ ອາກາດຍາມມື້ເຊົ້າກໍຊິປະມານນີ້ ທ້ອງຟ້າແຈ່ມໃສເລີຍມື້ນີ້ ກໍຊິເປັນຕາແດດຮ້ອນ. ມາໜຶ້ງຊາລາເປົາຊ່ອຍກັນ ລຸກ 5 ໂມງເຊົ້າ ເດ ເອົາຊາລາເປົາອອກມາຢາຍ ໜຶ້ງຊາລາເປົາໄວ້ຖ້າລູກຄ້າ ຜູ້ໃດຜ່ານໄປຜ່ານມາແຖວນີ້ກະມາເດີ ອຸດໜູນຊ່ອຍກັນ. ມາອຸດໜູນຊ່ວຍກັນເດີ. ເຈົ້າຂອງບ້ານ ເຈົ້າຂອງເຮືອນເພິ່ນກໍຕື່ນລະ. ອາກາດຍາມມື້ເຊົ້າ ທ້ອງຟ້າແຈ່ມໃສດີໆ ພີ່ນ້ອງ ສົງໄສມື້ນີ້ຊິແດດຮ້ອນຈັດ. ອັນນັ້ນກະຄລີນິກ. ບ້ານໃໝ່ຫົວເມືອງ ແຂວງເຊກອງ ພາກໃຕ້ຂອງລາວ. ເອົາ ສ່ຳນີ້ເດີພີ່ນ້ອງເດີ ຊິລົງໄປໜຶ້ງເຂົ້າຢູ່ລຸ່ມອີກ ໄປດັງໄຟໜຶ້ງເຂົ້າຢູ່ລຸ່ມ ເພາະວ່າເດັກນ້ອຍນັ້ນບໍ່ທັນຕື່ນເດີ ສາມສາວ. ນູ້ນ ສຽງພໍ່ເພິ່ນໄປເຄາະປະຕູລະ ເພິ່ນພາກັນມາເດິກເດ້ ມື້ຄືນນີ້ 10 ໂມງກາງຄືນ ໄປທ່ຽວກັນ. ນອນຕື່ນສວຍຕົວະບາດນີ້. ຖ້າເດັກນ້ອຍນັ້ນຕື່ນມາເຝົ້າຮ້ານ ແລ້ວຂ້ອຍກໍຊິລົງໄປດັງໄຟໜຶ້ງເຂົ້າອີກ. ແລ້ວກໍເຮັດແນວກິນອີກ ຈັກຊິເຮັດຫຍັງກິນບຸມື້ນີ້. ຕຳແຈ່ວເດ້ ຕຳແຈ່ວອັນບັກເຜັດຫັ້ນແຫຼະ. ເອົາ ບາຍບາຍພີ່ນ້ອງ.